ແຕ່ຢູ່ພີ້ເຂົາເຈົ້າແບບວ່າ ເວລາເຂົາເຈົ້າຄ້ຳດິນເຂົ້າໄປເນາະ ເພິ່ນຊິບໍ່ຈັບພາເຂົ້າເນາະ ເພິ່ນກໍນັ່ງເຝົ້າຜູ້ດຽວເນາະ. ຄືບ່ອນລູກເພິ່ນ ລູກຫຼານເຂົາ ໄປຫຍັງໄດ້ ໄປຢູ່ຝຣັ່ງອາເມລິກາ ເພິ່ນໄດ້ມາຢ້ຽມມາຢາມເນາະ ຕ່າງລູກເຕົ້າລູກຫຼານ ເພິ່ນຍັງໄດ້ຂັບລົດຂັບລາງຮັບໃຊ້ເຂົາ. ແມ່ນບໍ່ ໃສ່ໂລຂ້າງໆອີກແລ້ວ. ອໍ ໄດ້ແປງກັນເນາະ ແປງໝູ. ອັນນີ້ແກງໝູເນາະ. ຈາກງານພາຂວັນມາ ມາແວະແມ່ປຸຄືເກົ່າ. ແຕ່ລະເທື່ອມາຟ້າວໄປຟ້າວມາ ແຕ່ວ່າມື້ນີ້ນີ້ກໍຊ້ຳມາຟ້າວໄປຟ້າວມາແຫຼະ ມາພາເພິ່ນມາ ແລ້ວກໍພາເພິ່ນມາແວະ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ນີ້ກໍເພິ່ນຊິເຮັດມັດແຂນໃຫ້ເນາະ ໃຫ້ກັບແມ່ປ້າ ປ້າ ແລ້ວກໍນ້າບ່າວນ້າສາວເນາະ. ມື້ນີ້ນີ້ເຂົາເຈົ້າກຳລັງຊິເຂົ້າພາຂວັນ ແຕ່ວ່າທາງນ້ອງນີ້ກໍເຂົາເຈົ້າກໍເຮັດແນວຢູ່ແນວກິນເນາະ. ມື້ນີ້ກໍຫຼາຍແນວຢູ່ທຸກຄົນເນາະ ລົ້ມໝູເປັນໂຕເນາະ. ມັນຈະມີລາບ ມີແກງນີ້ແຫຼະປົກກະຕິເນາະ ແຕ່ວ່າອາຫານໄທດຳກໍຊິແຕກຕ່າງກັນໄປແດ່. ມື້ນີ້ມາເບິ່ງເນາະທຸກຄົນເນາະ ພາເຂົ້າເພິ່ນມີຫຍັງແດ່ ພາເຂົ້າຂອງໄທດຳ. ນີ້ເພິ່ນມີຕັ້ງຢູ່ນີ້ ປາດໂທ້ ເຄື່ອງໃນໝູເຕັມເລີຍເນາະ. ນັ່ງໂລດ ນັ່ງໂລດ ເອົາເລີຍ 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 ດຽວຊິເບິ່ງໃຫ້. ຜູ້ໃດນັ່ງບໍ່ໄດ້ກະນີ້ແຫຼະເນາະ ດຽວຊິເຮັດອັນນີ້ໃຫ້ ຖ່າຍຄລິບໜ້ອຍໜຶ່ງເນາະທຸກຄົນ. ເຄື່ອງໃນໝູເປັນໂຕກະເອົາມາເປັນອັນນີ້ເລີຍ. ອັນນີ້ການມັດຂວັນຂອງໄທດຳເນາະ. ອັນນີ້ກໍເປັນຄັ້ງແລກທີ່ເຮົາຊິໄດ້ມາເຫັນເນາະ ມາຖ່າຍບັນຍາກາດໃຫ້ທຸກຄົນເບິ່ງນຳກັນ. ອັນນີ້ເຂົາເຈົ້າກໍພາກັນໃສ່ນີ້ເນາະ ໃສ່ເງິນເພື່ອມັດແຂນເນາະ. ນີ້ກໍອາດຈະໃສ່ເງິນໃສ່ຫຍັງກ່ອນເນາະທຸກຄົນເນາະ ເພື່ອທີ່ມັດແຂນວ່າຊັ້ນຊະ ສິລິມົງຄຸນ. ແຕ່ກໍບໍ່ຮູ້ກັນວ່າເງິນນີ້ຊິໄດ້ໃຫ້ທາງໃດເນາະ. ຍັງເປັນລູກຫຼານບັກເລິກ ໄທນີ້ ຢູ່ດີມີແຮງ ປີໜ້າເປັນປີກາຜ້າແຂງ ໄດ້ມາຢ້ຽມມາຢາມນ້ອງນຸ່ງລູກເຕົ້າລູກຫຼານທາງນີ້ ພໍ່ແມ່ທາງນີ້ ໃຫ້ພໍ່ແມ່ກໍຍັງ ນ້ອງນຸ່ງຍັງເອົາຫຍັງໃຈຫຼາຍ ລູກເຕົ້າລູກຫຼານມີທຸກຜູ້ທຸກຄົນ ຍັງມີໝູ່ລວມຂອງມັນ ທັງໝູສູ່ຂວັນ ຫຼາຍປີລູກຫຼານ ມັນຫ້າວມັນຫັນ ເຈັບໃຫຍ່ໃສ່ໃຫຍ່ເຖິງ ໄປທາງໃດກໍມັນມີລອດປອດໄພ ໄປຮອດເຮືອນຮອດຢາວ ໄດ້ມາຢ້ຽມມາຢາມກັນຫຼາຍຟ້າຫຼາຍປີເດີ ມັນຫ້າວມັນຫັນ ມີທຸກຜູ້ທຸກຄົນ ເຕັງລູກເຕັງຫຼານ ຫຼາຍຟ້າຫຼາຍປີກໍໄດ້ມາຢາມກັນຕື່ມເນາະ ຫຼາຍເທື່ອ. ອັນນີ້ກະຄວາມດີໆ ກະເຂົາເຈົ້າກະພາກັນເວົ້າຢູ່ໃນພາຂວັນນີ້ເນາະທຸກຄົນ ມີແຕ່ຄຳດີໆເນາະ ເພິ່ນຊິເວົ້ານຳກັນ. ສິບການຍັງໃສ່ຈານ ການຄືນຍັງໃສ່ເຂົ້າ ເຈົ້າໃສ່ຄຸນລາຊາ ຮູບຫວາ? ດຽວສົ່ງໃຫ້ ດຽວຊິຖ່າຍຮູບໄປໃຫ້ນ້າສາວກ່ອນ. ຖືພາໃສ່ທົ່ວໜ້າ ຖື ແມ່ໜ້ອຍ ແມ່ໜ້ອຍ. ເປັນສຳເລື່ອງ ເປັນເລື່ອງຂອງເຈົ້າ ຕາມທີ່ລົງເປັນຍັງມາທີ່ສ່ວນ ຫົວເຮືອນນາງເຈົ້າເຕົ້າເຈົ້າເສືອ ຍັງມີຄົນແຕ່ງແຫ່ງຍັງດາວ ຍັງມີຄົນຕອບແລະຍອມໄປເຈັບເຈັບເດີ ຫາຍໃຈຢູ່ຂໍລານາວ ສີປັດສາວາຈີ ນ້ຳປອມເນາະ ສູ່ໝໍຍອມສູ່ ແຕ່ຢູ່ພີ້ເຂົາເຈົ້າແບບວ່າ ເວລາເຂົາເຈົ້າຄຳດີໆເຂົ້າໄປເນາະ ເພິ່ນຊິບໍ່ຈັບພາເຂົ້າເນາະ ເພິ່ນກໍນັ່ງເຝົ້າຜູ້ດຽວເນາະ ແຕ່ບໍ່ມີການແບບວ່າໄປຈັບພາເຂົ້າຈັບຫຍັງເນາະ. ຄົນລາວກໍຊິແບບວ່າຈັບພາເຂົ້າ ແລ້ວກໍຊິແບບຄຳອວຍພອນໃຫ້ ແຕ່ວ່າອັນນີ້ນີ້ກໍນັ່ງອ້ອມພາເຂົ້າ ແລ້ວກໍເພິ່ນກໍນັ່ງ ແລ້ວກໍເວົ້າຄຳທີ່ເພິ່ນນັ້ນນະ ມັດແຂນນັ້ນແຫຼະເນາະທຸກຄົນ. ເພິ່ນກໍບໍ່ຮູ້ກໍຊິວ່າຄືກັນ. ແຕ່ວ່າຜູ້ໃດຜູ້ເຖົ້າກັນໄດ້ນັ່ງຕັ່ງອັນນີ້ ຜູ້ໃດນັ່ງລຸ່ມໄດ້ກໍຕ້ອງໄດ້ນັ່ງລຸ່ມເນາະ ແຕ່ສຳລັບຜູ້ຊິໃຫ້ພອນກໍຕ້ອງນັ່ງຢູ່ສູງແດ່ຊີ້ນະ. ກິນ ກິນນະ ກິນໝູກິນເຕຫົວໄປຫາກິນເຕັງກາງໄປຫຼິ້ນ ກິນຈູອັນນ້ຳແນວ ກິນຈູເລື່ອງ ກິນເຕັງຈຽງຈູຢູ່ຫົວຈາກ ກິນເຕັງຈຽງສາຢູ່ໜ້າ ຂອງຕັນກາມີຂອງໃສ່ ກິນເຕັງກວງຕາໄປກິນດີ ກິນເຕັງກວງບຽນ ກິນອ່ອນຕອນໃສ່ນ້ອຍ ກິນອ່ອນຫວານມັນ ກິນເຕັງເປືອກມັນຢູ່ສວນນ້ອຍ ແຕ່ນ້ອຍຢູ່ສວນຫຼວງ ກິນເຕັງສາມ ອາຍຫົວມີສອງປີ ອາຍຫົວນ້ອຍ ອາຍຫົວນ້ອຍບໍ່ສອນ ອາຍຫົວນ້ອຍບໍ່ມີ ກິນເຕັງ ເຂົ້າຕູບອັນຄີບປຸນ ເຂົ້າໜົມອັນຄີບພັກ ກິນເຕັງກ້ວຍນ້ຳກາບ ກິນງາມ ກິນເຕັງປາວັງໝົກ ວັງຊາງ ວັງກິນ ກິນກັບຄຳ ເຂົ້າໄຮ່ເຂົ້ານາ ກິນກັບຄຳ ເສັດບາດນີ້. ຂອງແທ້. ສອນມີມາຕາເຮົາ. ຈິບ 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 ຈິບ. ມີແຕ່ຈຸນີ້ເນາະ ໄຄໜ້າລູກຫຼານຈຸຜູ້ຈຸຄົນຍັງອອກມາ ຄືພໍ່ເຖົ້າບໍ່ໄປເຫັນຫຼານສາວເທື່ອ ໄປເຫັນຫຼານເຂີຍເທື່ອ ອັນນີ້ກໍບໍ່ເຫັນກັນເທື່ອ ນັ້ນນະເນາະ. ໂອ້ ຂອງແທ້ເດ້. ຂອງແທ້ເນາະ. ດຽວນ້ຳ ດຽວນ້ຳ ກິນເຫຼົ້າຂາວດຽວມັນກໍໄປ ນ້ຳ ນ້ຳ ກິນ ນ້ຳ ກິນ ນ້ຳ 30 ຄົນມາກິນເນາະ 70 ຄົນມາກິນເນາະ. ແທ້ແທ້ເດ້. ມັດແຂນມັນທຸກຄົນເນາະ ມັດກະມັດຄ້າຍໆກັນເລີຍ. ເຮັດພິທີປົກກະຕິເນາະທຸກຄົນ ຕອນນີ້ຄ້າຍໆກັນເລີຍ. ວ່າຂໍນັ່ງຂ້າງໜ້າເດີ. ດຽວຊິໄປຢູ່ຂ້າງນອກຖ້າເນາະ ໃຫ້ເພິ່ນມັດແຂນແລ້ວກ່ອນ. ໜ້ອຍກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າ ດີກວ່າເກົ່າ. ຄືບ່ອນລູກເພິ່ນ ລູກເຕົ້າລູກຫຼານເຂົາ ຍັງໄດ້ໄປຢູ່ຝຣັ່ງອາເມລິກາ ເພິ່ນໄດ້ມາຢ້ຽມມາຢາມເນາະ. ຕ່າງລູກເຕົ້າລູກຫຼານກໍຍັງໄດ້ຂັບລົດຂັບລາງຮັບໃຊ້ເຂົາເຈົ້າ. ດຽວນີ້ກໍທັນໝັ້ນຍືນ ຢ່າເຈັບຢ່າຮ້າຍ ດີລອດປອດໄພ ໄປທາງໃດກໍມັນພົບແຕ່ຄວາມອັນດີໆເນາະ ມັນດີມີສຸກ. ອັນຮ້າຍຢ່າມາໃກ້ເດີ. ຢ່າເຈັບຢ່າຮ້າຍ ໃຫ້ພາລົດພາລາງເອົາພີ່ນ້ອງໄປ ດີລອດປອດໄພຕະຫຼອດເຮືອນເຖິງຍາວເດີຫຼານເດີ. ໂອ້ຍ ຍືນ ສາທຸ. ເອົາ ມາບາດນີ້ນະ. ຮະ ຫັນໝັ້ນຍືນ ເຈັບຢ່າໄດ້ໄຂ້ຢ່າມີ ໄປກ້າມາຄົງຕະຫຼອດປອດໄພເດີ ໄປທາງໃດກໍນະ. ນມາຢາມ ເຂົ້າມາພໍດີແມ່ນໄປ. ໂທ້ ໜ້າຄືແດງອັນນີ້ພໍ່ຕູ້. ເຮັດນີ້ວ່າ ກຳລັງຂຶ້ນນະ ກຳລັງຂຶ້ນນະ ກຳລັງຂຶ້ນ ເບົາໃໝ່ ເບົາຂຶ້ນໃໝ່ ໃຫ້ມັນເປັນຄູ່. ພໍ່ຕູ້ກໍເອົາລະວະ ພໍ່ຕູ້ເອົາລະວະ ເອົາຈັກຈອກລະ? ແລ້ວໄປສອງແລ້ວ ສອງລະ. ດຽວລົມກັນມ່ວນແລ້ວຈັກໜ່ອຍເດີ. ແທງບັດເລື່ອງນີ້ ໃຫ້ລູກເຕົ້າລູກຫຼານເໝິດທຸກຜູ້ທຸກຄົນ ກໍຮັກໃຫຍ່ໃຈຫຼາຍ ມີຮ່ວມສົມໝັ້ນທຳບຸນສູ່ຂວັນ ມາຕ້ອນຮັບຄຳຂວັນເອົາ ນ້ອງເອົານຸ່ງເອົາລູກເອົາຫຼານ ເອົາອ້າຍເອົາພີ່ ກໍຫ້າວຫັນໝັ້ນຍືນ ໄດ້ທ່ຽວຢູ່ທ່ຽວຢາມກັນຫຼາຍຟ້າຫຼາຍປີນີ້ເດີ ຮຽນໄດ້ໃສ່ໄດ້ເທີງ ໄປຮຽນເອົາຈາກປອດໄພໝັ້ນຍືນ. ເອົາ ເຮີ້ຍ ເຮີ້ຍ ກິນເຂົ້າບ້ານ ເຂົ້າບ້ານກ່ອນນຳ ເ ອົາເດີ ໂອ້ ເອົາ ກິນຄົນງາມ ມານຳກິນເຂົ້າ ກິນເຂົ້າ ເຂົ້າຫຍັງ? ເຂົ້າປັ້ນຂວັນນຳ ອ້າຍນຳ ປັ້ນຂວັນຫວາ? ບໍ່ແມ່ນປັ້ນໂຕ່ງເນາະ. ເອົາແມ່ ເອົາແມ່ ໂດຍ ໂດຍ. ນີ້ແຫຼະ ຮີດຄອງ ຮີດຄອງນະ ນີ້ແຫຼະນ້ອງນຸ່ງເອີຍ ລຸງກໍບໍ່ມີຫຍັງ ເອີ ຕາມນັ້ນ ນ້ອງນຸ່ງທຸກຜູ້ທຸກຄົນ ເຮັດພາເຂົ້າພາຂວັນໃຫ້ນ້ອງ ວ່າຫຼາຍ ວ່າຫຼາຍ ມັນແກ່ ຮັກແພງກັນ ຮັກແພງກັນ ຢູ່ດີມີແຮງ ກິນເຂົ້າປັ້ນເຂົ້າປັ້ນຂວັນນຳອ້າຍນຳພີ່ ຫ້າວຫັນໝັ້ນຍືນ ຢູ່ດີມີແຮງ. ເອົາ ໃຫ້ພໍ່ລູກຫຼານມາມ້ຽນ ແລ້ວກໍກິນເຂົ້າສາມັກຄີກັນ ແລ້ວກໍແລ້ວໄດ໋. ໂດຍ ນ້ອງນຸ່ງໄປຢາມຄືນ ເຂົາບໍ່ມີເວລາແລ້ວດອກ ຍ້ອນເງິນຄຳເນາະ ມັນບໍ່ຄືກັນ ມັນກໍໄປຍາກຢູ່ເດ້ ໄປງ່າຍນະ ງ່າຍດອກ ບໍ່ໄດ້ໄປ ແພງ ນັ້ນແຫຼະ ເຮືອຫໍຢູ່ໄທອະ ສ່ວນຊິໄດ້ເກດໄດ້ສອເອົາກັນໄດ້ ບາງຄົນກໍຍັງບໍ່ຜ່ານຊ້ຳ ແມ່ນເດ້ ເຮັດແລ້ວກໍຍັງບໍ່ຜ່ານອີກ ແມ່ນເດ້ ສຳພາດນະ ມັນຂຶ້ນກັບສຳພາດ ຜ່ານບໍ່ຜ່ານ ເຮົາບຸນບໍ່ມີກໍບໍ່ຜ່ານນຳໝູ່ນະ. ໂອ້ ໜຶ່ງກໍບຸນມີ ສອງມາກໍມີເງິນເສີເສົາເພິ່ນເດ້ ແມ່ນແລ້ວ ແລ້ວ ອັນຄົນເຮັດລາເຮັດການຢູ່ ດຽວນີ້ກໍມີນີ້ໄປແຍ່ຊະໜ້ອຍໜຶ່ງກໍ ຄົນບໍ່ສົມຄວນຟານກໍໄດ້ຟານ ຟານໄປເລີຍ ຄົນບໍ່ສົມຄວນຟານກໍສົມຄວນຟານໄປແທ້ໆ ກໍຍັງບໍ່ໄດ້ກໍມີ. ເບິ່ງຄືປ່າເຮືອນເດ້ ໂສນ້າອ້ອງ ໂສລຸງນ້ອງ ມາແລ່ນອີ່ເອົາໄປກໍບໍ່ໄດ້ໄປເດ້. ຍາດລ້ຽງຍາດຕິພີ່ນ້ອງ ກ້ອງນີ້ໄດ້ເບິດເລີຍ. ດຽວຖ່າຍຮູບກ່ອນ ນັ່ງເດີ ນັ່ງເດີ ໝົດແລ້ວຫວາ? ໂອ້ ດຽວນີ້ຄືເຂົາບໍ່ມາແລ້ວກໍ ເອົາມັນສຳຄັນນັ້ນແລ້ວກໍແລ້ວ ເອົາມັນສຳຄັນນັ້ນເອົາ. ເດີ ເຂົ້າມາເດີ ເດ້ ນີ້ເດ້ ເຂົ້າບໍ່? ເຂົ້າໜ້ອຍຈ້າ ແລ່ນເຂົ້າແລ່ນອອກ ເຂົ້າໝົດຢູ່ວ່າເອີຍ ໝົດ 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 ໝົດຢູ່ວ່າ ໝົດວ່າ ໝົດ ໄລ່ເດີ ໄດ້ແລ້ວບໍ່? ເອົາເດີ ໂອ້ ງາມ ເອົາ ໜຶ່ງ ສອງ ດຽວກ້ອງນີ້ເດີ. ອີກກ້ອງນີ້ ອີກກ້ອງນີ້ ໜຶ່ງ ສອງ ເອົ້າ ຄືອອກລະ? ເອົ້າ ໄປໃສ? ເອົາມາເປັນມືກ້ອງມານີ້. ເອົາ ໜຶ່ງ ສອງ ໂອເຄ ຍັງກ້ອງນີ້ ກ້ອງນີ້ອີກ ອັນນີ້ອີກຫວາ ບໍ່ແມ່ນຕິ ມັນຢູ່ເທິງ ກ້ອງລະແສນເດີ ຄ່າຖ່າຍກ້ອງລະແສນເດ້ເນາະ. ໂອເຄ ໄດ້ເປັນທີ່ລະນຶກລະ. ແພງບໍ່? ໃສ່ໂລ່ກາງທາງອີກແລ້ວ. ປາດໂທ້ ໄດ້ແປງກັນເນາະ ແປງ ແປງໝູ. ອັນນີ້ແກງໝູເນາະ ໃສ່ໝູ ໃສ່ຍອດຫວາຍ ໃສ່ຍອດຫວາຍ. ອັນນີ້ອັນດິບ ອັນນີ້ນະ ລາບປາດິບ ອັນນີ້ລາບປາ ອັນສຸກຫວາພີ່? ເອົາ ອັນນີ້ກໍສຸກອະ ດິບອະ ດິບ. ແກງໝູໃສ່ຜັກກາດ. ຊິມແມ່ ເຮັດແປງນະ ຊິມຈັກຄຳແມ່. ຊິກິນຢູ່ດອກ. ກິນຫຍັງ ກິນເລີກແປງຫາ. ກ້າໄດ໋ ກ້າແມ່ນບໍ່? ກ້າໄດ໋ ແຕ່ລູກຂ້ອຍກໍຢູ່ຝຣັ່ງມັນກິນໄດ໋. ແມ່ນບໍ່? ກິນ ລູກຫຼານນະ ກິນເລືອດແປງ ເຫັນເລືອດແປງຊັ້ນ ໂອ້ ຄືຝຣັ່ງເຂົາເຈົ້າກໍເຮັດຫວາ? ເຮັດ ຫາກເລືອດແປງໄກ່ ເປັດ. ໂອ້ ໂອ້ ນ້າບ່າວເຮັດໃຫ້ກິນແລ້ວເຂົາກິນເດ້. ວ່າອັນນັ້ນ ຄັນເຮົາເຮັດເພິ່ນກໍກິນ ບັດອັນນັ້ນ ບັດເຮົາເຮັດເພິ່ນບໍ່ໄດ້ກິນ ເພິ່ນເອົາໃຫ້ໄດ້ ເພິ່ນວ່າເປັນຫຍັງເຮັດ ເພາະວ່າ ມັນກໍຫຼາຍ ສາບັນໄດ້ເປົ້າ ສາວຫຼ້າໄດ້ມັກກິນ. ບໍ່ແມ່ນອັນດິບ. ໂອ້ ຢູ່ພຸ້ນລາວກໍກິນໃສ່ເນາະ. ອັນນີ້ມີໝາກແຂນ ອັນໜຶ່ງບໍ່ມີໝາກແຂນ. ໂອ້ ມັນ ມັນໄຂ່ສົດໃສ ມັນເອໄກ່ນະ ມັນໄດ້ສາມຈານພຸ້ນ. ຜັກບັກໃຫຍ່ ແກງປາ ຕ້ອງມີຜັກກັບ ໃສ່ໝາກຖົ່ວ. ແຈ່ວພ້ອມ. ມັນນອນຢູ່ນະ. ເອົາມາກິນນຳກັນ ແມ່ກິນຄົນດຽວກໍເຂີນກໍ. ເຄີຍກໍເຂີນມາວ່າກິນນະ. ແຮງເປັນບ່າວຊັ້ນບໍ່? ແຮງວ່າເປັນບ່າວຢູ່. ເປັນບ່າວ ເປັນບ່າວໄດ້ທິດປາຍ ເປັນບ່າວນີ້ ເປັນບ່າວນີ້. ໃຈ. ບໍ່ກິນໄດ້ ບໍ່ກິນ. ໂອ້ ເອົາຂອງແທ້ເລີຍເນາະ. ກິນນີ້ ເມົາແຕ່ຢູ່ກັບຝຣັ່ງ ມັນເທກິນເຫຼົ້າກິນເບຍວ່າ. ບໍ່ບີບໝາກນາວເລີຍຫວາ? ຢູ່ກໍໃຫ້ກິນ ແຕ່ຂ້ອຍກິນບໍ່ເປັນ ຂ້ອຍເມົາເລື່ອງເຫຼົ້າ. ລອງກັນນະ ເບຍລາວຂຶ້ນນະ ມາລາວລອງເບຍລາວ. ເລື່ອງເຫຼົ້າ ໄອ້ນີ້ກິນໄດ້ວ່າໄດ້ກິນຫຼາຍ. ແນວອື່ນບໍ່ວ່າ ແຕ່ວ່າເລື່ອງເຫຼົ້ານີ້ຂໍຍອມເດີ. ທີ່ເຊົາຮູບອັນນັ້ນ ໂອ້ ໄປເບິ່ງນີ້. ຕອນກໍໃຫຍ່ເນາະ ເຮົາຊິກິນຕອນໃຫຍ່ໂພດ. ໄດ້ເມື່ອກັນປູງອຍມາ ປູງອຍປັດຕົງເຂົ້າມາມື້ນີ້ຫັ້ນນະ ປູງອຍ ເອົາຈິດ. ແຈ່ວແຊບນະເຂົາ ແຊບຂະໜາດແຈ່ວ. ແຊບນະ ຊີມໄປໝົດ ຊີມໄປໝົດ. ແປງເປັດກັບແປງໝູອັນໃດແຊບກວ່າກັນ? ກໍແຊບໄປໜ້ອຍໜຶ່ງ ໝູກໍແຊບໄປໜ້ອຍໜຶ່ງ. ແຊບຄົນລະແນວເນາະ. ເອົາເນາະ ຕາມມັກແຕ່ບໍ່ຕ້ອງໝູນະ. ເຮົາເຮັດຕອນຫຍັງກໍມີແຕ່ເປັດ ແຕ່ເຮັດບາງໆ ແລ້ວກິນແຕ່ເນື້ອບໍ່ໄດ້ກັບເລີຍ. ຄືຢາກຊີມຢູ່ທ້ອງໂລບໍ່ເຊົາປານນີ້ເວີຍ. ແຈ່ມແຊບ. ແລ້ວກໍຮັກຕົວນ້ອຍ ເພິ່ນຄົນນ້ອຍ ເພິ່ນຄົນນ້ອຍ ເພິ່ນກໍມາຕູ້ແມ່ລະບໍ? ຂ້ອຍນ້ອຍຍ້ອນເຈົ້ານີ້ແຫຼະ ວ່າຊັ້ນ ເຈົ້ານ້ອຍ. ມາທຽບກັບຄົນລາວກໍໃຫຍ່ເລີຍເນາະ. ເພາະວ່ານັ້ນ ເອື້ອຍເພິ່ນນະສູງ ຜູ້ຊາຍສູງແທ້ ຜູ້ຊາຍນະ ມີອັນ 180 ສອງຄົນຜູ້ຊາຍ 5 ກິໂລພຸ້ນແຫຼະ ກິໂລກໍ 90 ກິໂລພຸ້ນແຫຼະ. ເຮີ້ຍ. ເລື່ອງ ເອົາ ຊີມດູ ເອົາບີບໃສ່ບ່ວງນີ້ເດ້. ບໍ່ຈະຄ້ຳຫວາ? ຫຶ? ບໍ່ຈະຄ້ຳຫວາ? ຢ້ານກິນຢາຍັງບໍ່ຫຼອນເທື່ອນີ້. ເປັນຈັ່ງໃດ? ແຊບ ບໍ່ໄດ້ກິນເດ້. ທີ່ເປັນຕາຢ້ານໄດ້ຍິນນະ ເຮັດບາດດຽວເບິດຕິ ຈັກບາດ ຈັກຄຳ? ຫ້າເທື່ອ ຕົວເຮັດແທ້ເຮັດວ່າແທ້ເນາະ. ໂອ້ ແຕ່ເບິດຫັ້ນກໍຄືຊິບໍ່ຫ້າວບໍ່ຫັນປານໃດ. ເອົາ ລອງເບິ່ງ ລອງເບິ່ງ. ຫວ່ານແຫກໍຈົນບໍ່ມີແຮງວ່າ. ໂທ້ ເອົາໄອ້ແນ່ມາສູ້ເດ້ເນາະ. ໂອ້ ເຮົາຫັນເນາະ. ເອົາ ນ້າສາວກໍຢາກເຮົາຫັນຄືກັນວ່າ. ບໍ່ເຮົາບໍ່ຫັນປານໃດເຫາະ. ໂອ້ ພິລຶກພິໂລເວີຍ. ຍອມ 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 ເຊື່ອເລີຍ. ພິລຶກເວີຍ. ຈາກງານພາຂວັນມາ ມາແວະແມ່ປຸຄືເກົ່າ. ສະບາຍດີເດີ ສະບາຍດີເດີ. ແຕ່ລະເທື່ອມາຟ້າວໄປຟ້າວມາ ແຕ່ວ່າມື້ນີ້ນີ້ກໍຊ້ຳວ່າຟ້າວໄປຟ້າວມາແຫຼະ ມາພາເພິ່ນມານີ້ ແລ້ວກໍພາເພິ່ນມາແວະ ເລີຍວ່າ ມື້ນີ້ກໍເລີຍວ່າພາມາຫຼິ້ນນຳແມ່ປຸ ແມ່ປຸຈັດໃຫຍ່ໄຟກະພິບຄືເກົ່າ. ສຸບຜັກ ລາບເປັດຫວາ ລາບເປັດ ອົບເປັດເນາະ. ມື້ສວຍໄປກິນລາບປາ. ເຂົາເຈົ້າກິນມີຫຍັງເກາະ ອັນນ່າ ປັນໂຕ່ງຫວາ ແມ່ນຫວາ? ປາໂຕ່ງເຂົ້າໄມ້ ປາໂຕ່ງເຂົ້າໄມ້ ປາໂຕ່ງເຂົ້າໄມ້. ປາໂຕ່ງເຂົ້າໄມ້ ປາໂຕ່ງເຂົ້າໄມ້ ເປັນໄອ້ດຳ ປາໂຕ່ງເຂົ້າໄມ້ ໄວ້ເຂົ້າກ້ອງ ບໍ່ເປັນຫຍັງ. ປາໂຕ່ງເຂົ້າໄມ້ຄືກັນມັນ ຄົນຍາມກິນເຂົ້າໄມ້ເຂົາໄດ້ກິນ. ມື້ວານນີ້ເພິ່ນເຮັດປາໂຕ່ງເຂົ້າໄມ້ ມື້ນີ້ເພິ່ນເຮັດຜູກແຂນ ຜູກແຂນໃຫ້ຫຼານມາຈາກນາ. ປາໂຕ່ງເຂົ້າໄມ້ ປາໂຕ່ງເຂົ້າໄມ້. ຊ່ວງນີ້ກໍປາໂຕ່ງເຂົ້າໄມ້ແລ້ວ ເພາະວ່າ ກໍໄດ້ຍິນແຕ່ກີ້ ແຕ່ກີ້ຄືກໍບໍ່ໄດ້ຍິນເດ້ ຫາມາໄດ້ຍິນດຽວນີ້ແຫຼະເນາະ ປາໂຕ່ງເຂົ້າໄມ້. ເຮັດມາແຕ່ເຊັ່ນພໍ່ເຊັ່ນແມ່ພຸ້ນລະ. ແມ່ນເນາະ. ໂອ້ ຖືວ່າໄທດຳນີ້ເຮັດ ກ່ຽວເຂົ້າແລ້ວ ຕີເຂົ້າແລ້ວ ແລ້ວກໍຕ້ອງໄດ້ລ້ຽງຜີພໍ່ຜີແມ່ເດ້. ໂອ້ ໄດ້ເຮັດ ເຮົາລະໄທດຳເນາະ ບໍ່ ມັນໄທດຳບໍ່ຄືກັນເດ້. ອັນນີ້ໄທດຳຫຼວງນ້ຳທາ ອັນນີ້ໄທດຳພຸ້ນ ໄທດຳຫວຽດ ໄທດຳຫວຽດພຸ້ນ. ກ່ອນຊິກິນເຂົ້າໄມ້ຕ້ອງໄດ້ລ້ຽງຜີກ່ອນ. ໄທດຳທາງອັນ ສາລະເຊີນລາວພຸ້ນນະ. ໂອ້ ໄທແຂງເນາະ. ທາງອັນ ເລ ຫວຽດນາມ ທາງຫວຽດນາມ ຫວຽດນາມພຸ້ນແຫຼະ. ອັນນີ້ໄທດຳທາງຫວຽດນາມພຸ້ນ. ບໍ່ເປີດໄດ້ເລີຍ ເປີດຈັກໜ່ອຍ ຄ່ອຍໆ ບໍ່ ບໍ່ໄດ້ເລີຍ ຄ່ອຍໆເອົາ ແປັບໜຶ່ງ ແປັບໜຶ່ງ 10 ນາທີ ໄດ້ຢູ່ 10 ນາທີ ເປີດໄດ້. ເອົາເລີຍເດ້ ໂດຍ ໂດຍ ໂດຍ. ຢູ່ແຕ່ສອງຄົນເນາະ ແຕ່ລະມື້ສອງຄົນນີ້ກະເຮັດກິນທຳມະດາຕິ. ແຕ່ວ່າແມ່ປຸບໍ່ທຳມະດາຈັກມື້ຕິ ແມ່ປຸນະ. ເຜັດຕະຫຼອດ. ເອີ້ນແມ່ປຸ ແມ່ປຸນະ ອາຍຸຈັກປີ? 45 ປີແລ້ວ. 45 45 ໜຶ່ງ. ໂດຍ ອັນນີ້ ໂອ້ ອັນນີ້ 48 48 ສ່ຳລູກສາວ ລູກສາວ 48 ແລ້ວເນາະ ໄດ້ 48 ແລ້ວເດ້. ມັນເກີດ 77 ເດ້. ເອີ ກິນເລີຍ ກິນເລີຍ. ແມ່ຕູ້ ແມ່ຕູ້ນີ້ເພິ່ນຍັງວ່າເພິ່ນຍັງຈື່ຢູ່ ຊັ້ນມາຖ່າຍຮູບອັນຣີວິວເຮືອນ. ເຫັນໂຕໂຍງມັນກໍຖ່າຍຮູບວ່າ ປາດ ເຮືອນເພິ່ນໃສນັ້ນ ເພິ່ນເຫັນຢູ່ຕອນມັນເຮັດຄລິບ ເບິ່ງຕະຫຼອດ ໄດ້ຕິດຕາມຕະຫຼອດ. ກວ່າປີເນາະ ມາສຸດແລ້ວຍາມໜາວໄດ້ດັງໄຟຢູ່ນອກອັນເດ້. ແມ່ນ ກໍໜາວເນາະ ປີນີ້ກໍໜາວອີກເນາະ. ໜາວ ໂອ້ຍ ມາກໍຢູ່ຊື່ໆໄດ໋. ຮະ? ໜາວແລ້ວ ອັນ ໜາວອາທິດແລ້ວ ອາທິດແລ້ວໜາວ. ໂອ້ ສອງສາມມື້ຫຼັງຫັ້ນນະ ໜາວຈົນ ໂອ້ຍ. ເຮົາລະບໍ່ຮູ້ຈັກໜາວ. ເອົາເລີຍ ກິນເລີຍ ກິນເລີຍ. ເອົາ ເຂົ້າຈະໄດ້ເປີດເອົາ ໃສ່ແອັບ ໃສ່ແອັບໜ້ອຍ. ໂຕຍ ເພິ່ນຢ້ານເຮົາອັນນັ້ນ ເພິ່ນຢ້ານເຮົາອັນນັ້ນ. ອັນໃດ? ເພິ່ນຢ້ານເຮົາໜາວ ເພິ່ນວ່າບໍ່ເສື້ອແຂນຍາວ ໂອ້ຍ ໜາວຈັ່ງໃດ. ມັນຫ້ວຍແລ້ວ ມັນບໍ່ໜາວນະ. ເອີ ຄັນຮອດຍາມເດືອນເລີຍ. ບໍ່ ມັນຫ້ວຍແລ້ວນະ. ເອົາ ຕູ້ກິນຫຍັງຕູ້? ກິນຫຍັງ? ປີ້ນເອົາເດີ ປີ້ນເອົານີ້ ຄັນຊິເອົາຫຍັງປີ້ນເອົານີ້. ເອົາຫຍັງກໍໄດ້ ເອົາຫຍັງກໍໄດ້ຫວາ. ເອົາຄົນດຽວເດີ. ຈະໄດ້ເອົາໃສ່ອັນແກງເຂົ້າ ໃສ່ແອບມາກໍໄດ້. ດູ ໃສ່ຈານບໍ່ງ່າຍ ໃສ່ຈານງ່າຍ ໃສ່ຈານມັນງ່າຍ. ໃສ່ຈານ. ຝີມືແມ່ປຸຍັງຄືເກົ່າບໍ່? ບໍ່ໄດ້ເກີດ. ຢາກວ່າໄດ້ມາ ຢາກວ່າໄດ້ມາກິນຕະຫຼອດຢູ່. ເຫັນວ່າ ເອົ້າ ຄືໜຸ່ມແທ້ວ່າ ແມ່ປຸແນວໃດວະ. ແມ່ຈັ່ງໃດຊິວ່າ. ເອີ ແມ່ແນວໃດຊິເບິ່ງໜຸ່ມໆຢູ່ວ່າ. ເອີ ຄົນຫ້ອງການລູກສາວຢູ່ວຽງຄືກັນ. ແມ່ນປືນ ອັນນ່າ ຄິດວ່າແມ່ນຕ້ອງແມ່ນລຸ້ນສ່ຳນີ້ສ່ຳນີ້ເນາະ ພໍ່ແມ່. ອັນນີ້ ອັນນີ້ຊື່ປະມານນັ້ນນຳແທ້ຕໍ່. ໂອ້ ເພິ່ນໄປເບິ່ງແລ້ວຕົກໃຈນີ້. ໂອ້ຍ ບໍ່ແມ່ນອັນ ບໍ່ແມ່ນນ້ອງອະ. ໄປສ່ອງນ້ອງເຂົາເຈົ້າວ່າ ໄປວຽງສຸດນີ້ກໍ ບໍ່ແມ່ນແມ່ຕິ ນີ້ແມ່ນນ້ອງຕິ. ແມ່ນ ໄປວຽງສຸດນີ້ກໍອັນ ແມ່ອັນສ່ຽວອັນນັ້ນ ເຫັນແລ້ວວ່າ ຕື່ນຂ້ອຍ. ບໍ່ແມ່ນແມ່ຕິ ຝົນບໍ່ແມ່ນແມ່ອັນເຈົ້າຕິບັດນີ້. ໂອ້ຍ ໄປຢ້ຽມລູກສາວອະ? ແມ່ນ. ໂຕລູກສາວຄົນສູງຄົນໃຫຍ່ເດ້ ແມັດ 70. ໃສ່ກາງ ໆ. ໂອ້ ສູງເດ້ ມັນບາງຄົນເຮົາ ໂອ້ ໃຫຍ່ ໃຫຍ່ ຄັນຄົນເຮົາແລ້ວປະມານ ຄັນວ່າສູງແລ້ວ ສູງສຸດແລ້ວ. ເອົາ ລາວກໍຍ້າຍໄປ. ຖ່າຍປະຕິທິນມັນນະ ປີ 2024 ປະຕິທິນທະນາຄານນີ້ແຫຼະ. ເອີ ກິນເລີຍ ກິນເລີຍ ມີຫຍັງສູ້ໄດ້ບາດນີ້. ໂອ້ຍ ໄດ້ ໄດ້ ໄດ້ໝົດທຸກແນວ ບໍ່ຍາກ. ແຕ່ລະເທື່ອມາຫຼວງນ້ຳທາເດ້ ບໍ່ກ້າທັກຫາ ຈັດໃຫຍ່ໃຫ້ຕະຫຼອດໂພດ ມາແຕ່ເທື່ອກໍກາຍ ມັນມີເວລາໜ້ອຍເດ້. ແມ່ປຸໂທໄປນຳໃຫ້ຕະຫຼອດ. ໄປຮອດບ້ານແລ້ວລົງຄລິບເນາະ ລົງຄລິບແລ້ວກໍຊິໄດ້ໂທນຳເອົາ. ມາບໍ່ນັ້ນເນາະ ແກງກິນໄດ້ບໍ່ເປັນ ໜໍ່ ບໍ່ແມ່ນໜໍ່ສົ້ມ ໜໍ່ແຊ ໜໍ່ແຈ ໜໍ່ແຈແຊບ ກິນໄດ້ ກິນໄດ້ ກໍກິນເຂົ້າອັນ ບໍ່ໄດ້ກິນ ໜໍ່ເຂົາ ແຈນີ້ມັນ ແມ່ນ 30 ເກືອບ 40 ປີບໍ່ໄດ້ກິນ. ກິນອີ່ຫຍັງ? ເປັດກໍບໍ່ແມ່ນລ້ຽງ ໜໍ່ແຊ ບໍ່ໄດ້ລ້ຽງ ບໍ່ໄດ້ລ້ຽງ ແມ່ນ ໜໍ່ແຊແບບໃດ? ໜໍ່ສົ້ມຫັ້ນຫວາ? ໜໍ່ເຂົາເຈົ້າໃສ່ຖົງຫັ້ນຫວາ? ອັນລ້ຽງທີ່ຜ່ານມາລ້ຽງແລ້ວກໍປີນີ້ບໍ່ລ້ຽງ. ໜໍ່ສົ້ມຕ່າງຫາກ ໜໍ່ຖົງຫັ້ນຫວາ? ໜໍ່ແຈ ໜໍ່ແຊວ ໜໍ່ຫົກ ໜໍ່ຫົກ ອັນຄືອັນໂຕມັກໄປຫາ ຊິເອົາມາແຊ່ນ້ຳສອງຄືນຊີ້ນະ. ບໍ່ເຄີຍແຊ່ກໍ ແຊ່ເບິ່ງແມ່ ບໍ່ເຄີຍເຮັດຈັກເທື່ອ. ແຊ່ສອງຄືນແລ້ວມາອັນນັ້ນ ແມ່ຕູ້ໄທດຳ ແມ່ຕູ້ເຄີຍກິນ ແຊບກວ່າໜໍ່ສົ້ມໄດ໋ແກງ. ແມ່ນຫວາ? ແລ້ວມັນອອກສົ້ມຫວາ? ກໍຄືກັນ ມັນອອກສົ້ມ ສົ້ມຄືກັນ. ໂອ້ ບໍ່ເຄີຍກິນເດ້ວ່າແກງໜໍ່ແຊ. ບໍ່ກິນເດີ ໂຕບໍ່ກິນເດີ ບຶດນີ້ຫາເລື່ອງແລ້ວກິນເດີ. ບຶດມື້ຄືນມື້ນີ້ວ່າ ໂອ້ ຂອງ ຂອງນີ້ແຫຼະ ບໍ່ກິນເດີ ມື້ນີ້ວ່າບໍ່ກິນເດີ. ໄຂ່ໄດ້ແລ້ວເດ້ມື້ນີ້. ເອີ ໄຂ່ກໍກິນເບິ່ງ ກິນເນາະ ຈັກຄຳໜຶ່ງເນາະ. ກິນເນາະ ນຳບໍ່ ໄດ້ ບໍ່ກິນມັນບໍ່ດີເດ້. ປາໂທ້ ຫົກມື້ຊຸດນີ້ເຈັບທ້ອງ ຫົກມື້ທຸກມື້ ບໍ່ເອົາຢາໃຫ້ກິນກໍບໍ່ທັນ. ຄັນ ສຸບອັນຜັກກາດໃສ່ມະແຂນ ຄັນໄປທາງເໜືອແທ້ໆນະ ຢູ່ຍອດອູແມ່ນ ເຂົາເຈົ້າເອົາໄປແຊ່ໃສ່ນ້ຳຫ້ວຍມັນໄຫຼ. ແຕ່ເອົາໃສ່ຂີ້ເຖົ້າ ໃສ່ນ້ຳລ້າໆນີ້ຫວາ? ບໍ່ໄດ້ໃສ່ ບໍ່ໄດ້ປຸງຫຍັງຫວາ? ເອົາໃສ່ກະຕ່າ ເອົາກະຕ່າໄປປະໃສ່ນ້ຳ ແລ້ວກໍເອົາໜໍ່ນີ້ໃສ່ ແລ້ວກໍໃຫ້ນ້ຳໄຫຼຜ່ານສອງມື້ ແລ້ວໄປເອົາມາແກງກິນມັນນີ້. ໂອ້ ຄິດວ່າຊິແບບວ່າໃສ່ເກືອໃສ່ຫຍັງ ບໍ່ໃສ່ເນາະ. ກິນສົ້ມນະ. ກິນເອົາເດີ ກິນເອົາເດີ ອາຫານ. ເອົາບໍ່ແກງ ເອົາແກງບໍ່ ເອົາແມ່ ເອົາແມ່. ໂອ້ ແຊບເດ້ ແຊບ. ນີ້ ເຮົາບໍ່ໄດ້ກິນແລ້ວຢູ່ພຸ້ນ ບໍ່ມີ ເຮັດບໍ່ເປັນ ເຮັດ ເຂົ້າໄປ ເອີ ເຂົ້າໄປ ເຂົ້າແມ່ຕູ້ໄປຢອງໃສ່ອັນນີ້. ດຽວພາກັນກິນເຂົ້າ. ແຊບ ແກງໃສ່ຕີນໝູແຊບ. ເຕີຍກໍກັບມາຫ້ອງພັກແລ້ວທຸກຄົນ ນີ້ຫ້ອງພັກ ຮົກນິດໜຶ່ງ ເພາະວ່າມື້ນີ້ນີ້ນອນມື້ທີສອງແລ້ວເນາະ ບໍ່ໃຫ້ເຂົາເຈົ້າມາອະນາໄມ ບໍ່ໄດ້ໃຫ້ມາອີກເນາະ ແລ້ວກະ ອ້າວ ອຸຄຳໂທມາ ຢ່າກ່ອນເນາະ. ມື້ນີ້ນີ້ກະມາຫຼິ້ນບຸນ ແລ້ວກະຫຼິ້ນບຸນ ແລ້ວກະມື້ແລງໄປກິນເຂົ້ານຳແມ່ປຸເນາະ. ມາແຕ່ເທື່ອກໍຕ້ອງໄປແວະແມ່ປຸໜ້ອຍໜຶ່ງທຸກຄົນ ເພິ່ນມາແລ້ວເພິ່ນກໍຈັດເຕັມໃຫ້ຕະຫຼອດເລີຍ. ດຽວໄປຫາເພິ່ນເທື່ອໃດນີ້ ເພິ່ນຕ້ອນຮັບດີຕະຫຼອດທຸກຄົນ ຕ້ອນຮັບດີຕະຫຼອດເນາະ. ແນວຢູ່ແນວກິນເພິ່ນນີ້ ໂອ້ ອາຫານເພິ່ນນີ້ສຸດຍອດເລີຍເນາະ ແຊບເນາະ. ຊຸດນີ້ກໍມີໂອກາດໄດ້ໄປກິນເຂົ້າຮ່ວມກັບເພິ່ນກະໂອເຄເນາະ. ແລ້ວກະຄິດວ່າມື້ອື່ນນີ້ກະບໍ່ຮູ້ຄືກັນວ່າເພິ່ນຊິແວະອຸດົມໄຊບໍ່ ຫຼືວ່າຊິກັບໄປຫຼວງພະບາງ ແລ້ວກະກຽມກັບວຽງເລີຍ ໂຕກໍບໍ່ຮູ້ອັນນີ້ເນາະ. ກໍແລ້ວແຕ່ເພິ່ນ ບໍ່ຮູ້ວ່າເພິ່ນຊິວ່າຈັ່ງໃດ. ຄັນວ່າໄປກໍແບບ ຄືຊິໄປແວະກະອາດຈະເຍີ້ນໄປວັນອັງຄານ ອາດຈະຮອດວຽງເນາະ ເພາະວ່າຫຼວງພະບາງບໍ່ຮູ້ເພິ່ນຊິຢາກແວະບໍ່ເນາະ. ເພາະວ່າຫຼວງພະບາງກະ ຫຼັງໆກະຄົນທີ່ເຄີຍເຫັນກະບໍ່ຢາກໄປປານໃດເນາະ ເພາະວ່າເຄີຍເຫັນແລ້ວ ຫຍັງປະມານນີ້ເນາະ. ສ່ວນຫຼາຍນີ້ເພິ່ນກະຢາກໄປທ່ຽວແບບທຳມະຊາດຫຼາຍກວ່າເນາະ. ຈັ່ງໃດກະມາມື້ນີ້ກະຕ້ອງຂໍຂອບໃຈແມ່ປຸຫຼາຍໆເດີ ທີ່ລ້ຽງເຂົ້າເນາະ ລ້ຽງເຂົ້າຕ້ອນຮັບຕະຫຼອດເນາະ. ທັກຫາເທື່ອໃດກະມີແນວກິນແຊບໆໃຫ້ກິນຕະຫຼອດເນາະ. ແລ້ວກະ ອູ່ກະໂທມາຕະຫຼອດກໍ ອອໂຕ້ກະໂທມາຕະຫຼອດ. ມື້ນີ້ນີ້ກະລອງເບິ່ງວ່າຊິຮອດລ່ອງຊານມື້ໃດເນາະ ແຕ່ໂຕຍຄາດວ່າໜ້າຈະບໍ່ກາຍວັນອັງຄານ ຫຼືວ່າວັນພຸດນີ້ແຫຼະ ຄືຊິຮອດຢູ່ເນາະ. ກະອາກາດເຢັນທຸກຄົນ ຢູ່ພີ້ອາກາດເຢັນ. ໂຕຍກະເປັນຄົນທີ່ແບບວ່າມັກແພ້ອາກາດ ຕັນດັງຢູ່ດຽວນີ້ນີ້ກໍໄດ້ ຖອກທ້ອງກະມື້ນີ້ນີ້ຮູ້ສຶກວ່າດີລະ ເຂົ້າຫ້ອງນ້ຳແຕ່ຕອນເຊົ້າ ແລ້ວກະໄຄແດ່ເນາະ. ມື້ວານນີ້ໄປຄລີນິກ ແຕ່ລະມື້ນີ້ໂຕຍແບບເມື່ອຍທຸກຄົນ ມັນເພຍນະ ແບບວ່າຕື່ນແຕ່ເຊົ້າມາແລ້ວກະເຂົ້າຫ້ອງນ້ຳ ຂັບລົດມັນມື້ກະທາງກະດີກະໄຄ ແລ້ວບໍ່ທາງບໍ່ດີເນາະ. ຕົກແລງມາກະກິນເຂົ້າ ພໍກິນເຂົ້າແລ້ວກະຢາກນອນຊີ້ນະ ກິນເຂົ້າກໍບໍ່ໄດ້ເຕັມທີ່ ເຈັບກະເພາະໃນ ກິນເຂົ້າກໍບໍ່ໄດ້ ນ້ຳໜັກຄືຊິລົງຢູ່ນີ້ ຄິດວ່າເດ້ ລົງຫຼືຂຶ້ນກໍບໍ່ຮູ້ຄືກັນ ແຕ່ວ່າໂຕ້ຍກິນເຂົ້າໜ້ອຍອີ່ຫຼີ ຫ້າຫົກມື້ມານີ້ເນາະ ກະບໍ່ຮູ້ຄືກັນວ່າຊິເປັນຈັ່ງໃດເນາະ ແຕ່ກະເຕັມທີ່ກ່ອນ ພາເພິ່ນທ່ຽວເຕັມທີ່ ພາເພິ່ນເລາະເຕັມທີ່ ແລ້ວກະຮອດຍາມກັບກໍຈຶ່ງກັບເນາະ ແຕ່ວ່າເພິ່ນຢາກໄປໃສໂຕ້ຍກໍຊິພາໄປເນາະ ແລ້ວກະຕັ້ງແຕ່ເກີດມາແຕ່ນ້ອຍຈົນໃຫຍ່ ຫາກໍເປັນເທື່ອດຽວນີ້ແຫຼະ ແບບເຈັບທ້ອງ ໂອ້ຍ ທຸກຄົນເອີຍ ພິລຶກພິໂລຂະໜາດເນາະ ຄັ້ງແລກໃນຊີວິດເລີຍ. ເປັນໃດ ຝາກທຸກຄົນເປັນກຳລັງໃຈໃຫ້ເດີເນາະ ເປັນກຳລັງໃຈໃຫ້ໂຕ້ຍແດ່ ໂຕ້ຍກະເຮັດຄລິບແດ່ ພາເພິ່ນໄປແດ່ເນາະ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ ຂໍຂອບໃຈທຸກຄົນທີ່ເບິ່ງຈົນຈົບເນາະ.